ສະບາຍດີ, ມາພົບກັບພວກເຮົາເຊັ່ນເຄີຍກັບລາຍການຢ້ຽມຢາມລູກຄ້າ. EP ນີ້ພວກເຮົາໄດ້ມາຢູ່ທີ່ໂພນໂຮງ ແຂວງວຽງຈັນ. ພວກເຮົາໄດ້ມາຢ້ຽມຢາມ ແລະ ສຳພາດຮ້ານບົວຮອງ ທີ່ເພິ່ນໄດ້ນຳໃຊ້ໂປຣແກຣມສະບາຍຊອບຂອງພວກເຮົາ ເຂົ້າໃນການບໍລິຫານຈັດການທຸລະກິດຂອງເພິ່ນ. ເຊິ່ງຈະເປັນແນວໃດນັ້ນ, ເຮົາເຂົ້າໄປພົບກັບເພິ່ນພ້ອມກັນເລີຍ. ສະບາຍດີ. ສະບາຍດີ. ໂດຍຕອນນີ້ເຮົາກໍໄດ້ມາຢູ່ກັບເພິ່ນແລ້ວເນາະ. ອ້າຍຊ່ວຍແນະນຳແດ່ເຈົ້າວ່າ ຮ້ານບົວຮອງນີ້ມີການບໍລິການແນວໃດແດ່? ສຳລັບບົວຮອງເນາະ ມີຢູ່ສາມສາຂາ. ສາຂາໜຶ່ງແມ່ນຢູ່ນະໂພເໜືອ ເມືອງໂພນໂຮງ ຕິດກັບທາງເລກ 13 ເໜືອ. ສາຂາສອງລະແມ່ນຢູ່ບ້ານໂພນສະຫວາດ ເມືອງໂພນໂຮງ ແລ້ວກະສາຂາສາມຕັ້ງຢູ່ໂພນຫີນ ເມືອງວຽງຄຳ ແຂວງວຽງຈັນ. ດຽວນີ້ເຫັນສາຂາໜຶ່ງ ສາຂາສອງ ຂາຍເຄື່ອງກໍ່ສ້າງ, ຂາຍເຄື່ອງກິນເຄື່ອງໃຊ້ ເຄື່ອງອຸປະໂພກ ລະແມ່ນສາຂາສາມ ເປັນຊຸບເປີມາເກັດເລີຍ. ຖ້າວ່າມີຄົນສົນໃຈຢາກນຳສິນຄ້າໄປຂາຍຕໍ່, ພວກອ້າຍກໍມີລາຄາສົ່ງ ແລ້ວກໍຂາຍສົ່ງໃຫ້ເຂົາເຈົ້າແມ່ນບໍ່? ສ່ວນຫຼາຍຄັນວ່າມີລູກຄ້າສົນໃຈເນາະ ຢາກໄດ້ໄປຂາຍຕໍ່, ເຮົາກໍມີລາຄາທີ່ວ່າເປັນລາຄາສົ່ງ ທັງເຄື່ອງກໍ່ສ້າງ ແລ້ວກໍເຄື່ອງມິນິມາດ ເຄື່ອງກິນເຄື່ອງໃຊ້ ເຮົາມີເບິດ. ມາເອົາເອງໜ້າຮ້ານ ແລ້ວໃຫ້ເຮົາໄປສົ່ງກໍມີຄືກັນ. ບໍລິສັດຂອງພວກອ້າຍໄດ້ຮູ້ຈັກໂປຣແກຣມຂາຍໜ້າຮ້ານຂອງພວກເຮົາໄດ້ແນວໃດ? ຜ່ານທາງຊ່ອງທາງໃດ? ໂຕນີ້ແມ່ນຮູ້ຈາກການໂຄສະນາຂອງບໍລິສັດຂອງສະມາດເທັກ ສອງມາແລ້ວກະມີໝູ່ທີ່ແນະນຳ ກະສຶກສາຢູ່ ເພາະວ່າຢາກໃຊ້ລະບົບເນາະ ເຂົ້າມາຄວບຄຸມກັບກິດຈະການນີ້. ຮູ້ມາໄດ້ໄລຍະໜຶ່ງ ແລ້ວກະສຶກສາມາ ແລ້ວກະເລີຍວ່າຕັດສິນໃຈຊື້. ແລ້ວນຳໃຊ້ມາໄດ້ຈັກປີແລ້ວເຈົ້າ? ດຽວພວກອ້າຍນຳໃຊ້ລະບົບມານີ້ກະເກືອບ 2 ປີ. ກ່ອນໃຊ້ ແລະ ຫຼັງໃຊ້ເດ ເປັນແນວໃດ? ຄືຕອນເມື່ອກ່ອນເນາະ ເຮົາບໍ່ໄດ້ໃຊ້ລະບົບ ມັນກະຊິພົບຄວາມຫຍຸ້ງຍາກຫຼາຍອັນເນາະ. ໜຶ່ງ ການເກັບກຳຂໍ້ມູນເລື່ອງສິນຄ້າແດ່, ສອງ ເລື່ອງສະຕັອກ, ສາມ ເລື່ອງລາຄາເນາະ ມັນກະຊິຄວບຄຸມໄດ້ຍາກ. ແຕ່ວ່າພໍມາໃຊ້ລະບົບນີ້ ມັນກະຊ່ວຍໄດ້ຫຼາຍຢ່າງ. ໜຶ່ງ ຂໍ້ມູນສິນຄ້າ, ສອງ ລາຄາ, ສາມ ຄືສະຕັອກເນາະ ສຳຄັນ. ເພາະວ່າສະຕັອກນີ້ ຄັນເຮົາຂາຍຢ່າງດຽວ ເຮົາບໍ່ມີການເຊັກສະຕັອກ ເຮົາກໍຊິບໍ່ຮູ້ວ່າສິນຄ້າໂຕໃດເຮົາຂາຍດີ ແລະ ສິນຄ້າໂຕໃດທີ່ເຮົາຍັງຄ້າງ. ພະນັກງານມີຫຼາຍພະແນກ ມີຫຼາຍສາຂາ ໂຕນີ້ອ້າຍແຍກພະນັກງານແບບໃດ? ໂຕນີ້ພະນັກງານເຮົາມັນມີຫຼາຍພະແນກ ຫຼາຍພາກສ່ວນ ແຕ່ວ່າເຮົາກໍສາມາດກຳນົດສິດວ່າ ຄືຈັດຊື້ ໜ້າຂາຍ ບັນຊີ. ຄືຈັດຊື້ກໍພຽງແຕ່ເຊັກຈຳນວນສະຕັອກ ຮັບເຄື່ອງເຂົ້າ ຕັ້ງລາຄາ ແລ້ວໜ້າຂາຍເຮົາກໍກຳນົດສິດ ຄືພະນັກງານຂາຍກໍຕ້ອງຂາຍຢ່າງດຽວເນາະ. ແລ້ວບັນຊີ ຕອນແລງຍອດຂາຍທັງເບິດຂອງມື້ ບັນຊີຊິເປັນຄົນປິດວ່າຍອດຂາຍຂອງໂພສນີ້ເທົ່າໃດ. ເຮົາມີສາມສາຂາ ແຕ່ລະສາຂາເຮົາກໍສາມາດກຳນົດສິດໃຫ້ພະນັກງານໄດ້ວ່າ ພະນັກງານຜູ້ນີ້ຢູ່ສາຂານີ້ ສະເພາະໃຊ້ໄດ້ແຕ່ສະເພາະຂອງສາຂານີ້. ເພາະບໍ່ຄືຜູ້ບໍລິຫານເນາະ ຜູ້ບໍລິຫານສາມາດວ່າເຂົ້າກວດສອບໄດ້ທຸກສາຂາ ແລ້ວກະສາມາດເຂົ້າໄປເບິ່ງລາຍລະອຽດທຸກຢ່າງໄດ້ເນາະ ຂອງຜູ້ບໍລິຫານ ກໍຖືວ່າເຮັດໃຫ້ສາມາດຄວບຄຸມພະນັກງານ ແລ້ວກະກວດສອບໄດ້ທຸກອັນເນາະ ກໍຖືວ່າລະອຽດ ແລະ ກະດີຫຼາຍ. ພະນັກງານນະ ທາງອ້າຍຫັ້ນຫຼາຍ ໂຕນີ້ອ້າຍຈັດການສອນໃຊ້ໂປຣແກຣມນີ້ຍາກຫຼາຍ? ກໍຖືວ່າບໍ່ພົບຄວາມຫຍຸ້ງຍາກ ເພາະວ່າໜ້າຕາຂອງໂປຣແກຣມເນາະ ມັນກໍຄ້າຍຄືກັບສະມາດໂຟນ ກໍຄືວ່າພະນັກງານກໍສາມາດເຂົ້າໃຈໄດ້ງ່າຍເນາະ. ອີກຢ່າງມັນກໍເປັນພາສາລາວ ເຮັດໃຫ້ເຂົ້າໃຈໄດ້ໄວ. ທາງທີມງານຊັບພອດ ຫຼືວ່າທີມງານ IT ຂອງພວກເຮົາສາມາດແກ້ໄຂບັນຫາ ຫຼືວ່າການບໍລິການຂອງພວກເຮົານີ້ຕອບໂຈດບັນຫາໄດ້ຫຼືບໍ່ເຈົ້າ? ໂດຍການໃຊ້ໂປຣແກຣມ 2 ປີຜ່ານມາເນາະ ສ່ວນຫຼາຍກໍບໍ່ຄ່ອຍພົບບັນຫາ ເພາະວ່າຄືຢູ່ຕ່າງແຂວງສ່ວນຫຼາຍຊິມີບັນຫາກໍຄືໄຟຟ້າດັບ ແຕ່ວ່າເຮົາສາມາດຂາຍອອຟລາຍ ກໍຖືວ່າຍັງມີຄວາມປອດໄພເນາະ. ເຫັນບາງໂປຣແກຣມຄືໄຟດັບ ແລ້ວແມ່ນບໍ່ສາມາດຊິຂາຍໄດ້ ແຕ່ວ່າຂອງສະມາດເທັກກໍຍັງດີວ່າເຮົາສາມາດຂາຍອອຟລາຍໄດ້. ເຄີຍມີບັນຫາບາງເທື່ອເນາະ ເຮົາກໍຕິດຕໍ່ຫາທາງທີມງານເຊີວິດເນາະ ເຂົາເຈົ້າກໍຊ່ວຍແກ້ໄຂໄດ້ໄວ ກໍບໍ່ຄ່ອຍພົບບັນຫາທີ່ວ່າຊ້າບໍ ຫຼືວ່າບໍ່ຮັບໂທລະສັບເລີຍຫັ້ນນະ ກໍບໍ່ຄ່ອຍມີ. ກໍຖືວ່າການບໍລິການເຊີວິດກໍຖືວ່າດີຢູ່. ໂດຍສຳລັບການໃຊ້ງານໃນລະບົບເນາະ ມັນອາດຈະມີຂໍ້ສົງໄສທີ່ພວກອ້າຍຢາກຈະຖາມ ຢາກຈະຮູ້ເພີ່ມເຕີມໃນໂປຣແກຣມ ແລະ ເວລາຖາມທີມງານຊັບພອດນີ້ ເຂົາເຈົ້າສາມາດຕອບຄຳຖາມ ແລະ ກະແກ້ໄຂບັນຫານັ້ນໄດ້ດີສ່ຳໃດເຈົ້າ? ໂຕນີ້ຫັ້ນຖືວ່າເວລາມີບັນຫາເນາະ ເຮົາໂທໄປກໍຖືວ່າແກ້ໄຂໄດ້ເລີຍ ແລ້ວກໍບໍ່ຄ່ອຍມີບັນຫາວ່າຊິແກ້ໄຂບໍ່ໄດ້ເນາະ ແຕ່ວ່າສ່ວນຫຼາຍກໍແມ່ນແກ້ໄຂໃຫ້ເຮົາໄດ້ ກໍບໍ່ຄ່ອຍພົບບັນຫາທີ່ວ່າຕ້ອງໄດ້ກັບເສຍເວລາ. ໂດຍສຳລັບຮ້ານຊຸບເປີມາເກັດເນາະ ທີ່ຂາຍເຄື່ອງທົ່ວໄປ ແລະກະຮ້ານຂາຍວັດສະດຸກໍ່ສ້າງ ຈະມີສິນຄ້າຫຼາກຫຼາຍປະເພດ. ສະນັ້ນແລ້ວ ສິນຄ້າບາງຢ່າງອາດຈະບໍ່ມີບາໂຄດ ບໍ່ມີລາຄາ, ອ້າຍກໍສາມາດສ້າງບາໂຄດໄດ້ງ່າຍແມ່ນບໍ່ ຫຼືວ່າເປັນແນວໃດ? ໂຕນີ້ຫັ້ນຖືວ່າສະດວກຫຼາຍເນາະ ເພາະວ່າສິນຄ້າບາງປະເພດອາດຈະບໍ່ມີບາໂຄດ ແຕ່ວ່າເຮົາກໍສາມາດສ້າງບາໂຄດໄປຕິດໃສ່ ເວລາລູກຄ້າມາຖາມ ເຮົາກໍຊິຍິງຕາມນັ້ນ ມັນກໍຊິບອກຊື່ສິນຄ້າ ລາຄາ ສາມາດຕອບໂຈດໃຫ້ລູກຄ້າໄດ້ສະດວກ ແລະກະໄວ. ອ້າຍຄິດວ່າໂປຣແກຣມຈັດການໜ້າຮ້ານນີ້ມີຄວາມສຳຄັນ ແລະ ຄວາມຈຳເປັນຫຼາຍສ່ຳໃດຕໍ່ການເຮັດທຸລະກິດໃນປັດຈຸບັນ? ໂດຍສຳລັບອ້າຍນີ້ແມ່ນການເຮັດທຸລະກິດປັດຈຸບັນເນາະ ຄັນວ່າໃຊ້ລະບົບ ມັນກະຕອບໂຈດໄດ້ຫຼາຍອັນ. ໜຶ່ງ ການຄຸ້ມຄອງສິນຄ້າຂອງເຮົາ, ສອງ ລະບົບການເງິນ ຖືວ່າດີກວ່າບໍ່ໃຊ້. ຄັນໃຊ້ລະບົບ ມັນກະຕອບໂຈດຫຼາຍໆດ້ານ. ເຈົ້າຂອງທຸລະກິດມີເວລາໄປເຮັດອັນອື່ນ. ທຸລະກິດໃນປັດຈຸບັນນີ້ຕ້ອງ ແມ່ນ ນຳໃຊ້ເທັກໂນໂລຢີ ແມ່ນ ທັນສະໄໝເຂົ້າຊ່ວຍເນາະ. ຖືກຕ້ອງ. ສະນັ້ນແລ້ວ ຖ້າວ່າອ້າຍຫາກມີບັນຫາ ຫຼືວ່າທີມງານຂາຍຫາກມີບັນຫາກ່ຽວກັບໂປຣແກຣມຂອງພວກເຮົາ ກໍສາມາດຕິດຕໍ່ສອບຖາມພວກເຮົາໄດ້ຕະຫຼອດເວລາເດີເຈົ້າ. ໂດຍ ຂອບໃຈ. ຂອບໃຈເດີ. ຂອບໃຈຫຼາຍໆ.